ະບາຍດີ. ມື້ນີ້ໄດ້ເຫັດເພາະ ມີຄົນເຂົາເຈົ້າເອົາມາຂາຍ ກໍເລີຍແບບຊື້ພໍດີແກງນະ ໄດ້ຖ້ວຍໜຶ່ງ. ຢູ່ຜູ້ດຽວເດ້ ຊິໄປຫາເກັບຜັກມາແກງ. ຊິລົງສວນກ່ອນເດີ ໄປຫາເກັບຜັກນຳກັນປະ. ດຽວຊິແກງກິນໃຫ້ເບິ່ງແຊບໆ. ລົງສວນເຫັນຍອດຜັກຄະບໍ່ພີ່ນ້ອງ? ງາມໆ ພໍດີແກງເດ້ ວ່າຊິເອົາໄປແກງໃສ່ເຫັດເພາະກໍໜ້າຈະໄດ້ເນາະ. ເນ່ຍ ກ່ອນອື່ນກໍຕ້ອງເອົາຫົວສີໄຄໄປໃສ່ແກງ ໃສ່ທຸກຢ່າງ. ເອົາຫົວສີໄຄກ່ອນ. ອຶບ ໜ້າຈະໄດ້ລະ. ຫາເກັບຜັກຢູ່ສວນ ໄປໃສ່ແກງເຫັດເພາະກິນ. ອັນນີ້ໃບສົ້ມ ເອົາໃບສົ້ມພໍດີເອົາ ໜ້າຈະພໍດີກິນ. ໃສ່ໃບຂີ້ຫູດນຳໃຫ້ຫອມເນາະ ຈັກໜ່ອຍ. ພໍດີກຳລັງງາມໃບຂີ້ຫູດກະ ຍັງໃບຜັກອີ່ຕູ່ ແລ້ວເກັບຜັກແກງໃສ່ຈັກໜ່ອຍ. ອັນນີ້ເຄືອຕຳລິງ ຍອດຕຳລິງ ຊິໄດ້ຍອດຕຳລິງນີ້ແຫຼະ ເພາະວ່າຊິເຫັນມັນມີຍອດຫຼາຍໆ ແລ້ວກະອັນດອກແຄ ເອົາດອກແຄໄປແກງໃສ່ນຳ. ນີ້ບັກບວບລາຍ ບວບລາຍ ຊິເອົາບວບລາຍໄປແກງ. ໄດ້ຜັກແລ້ວກະຕ່າໜຶ່ງແລ້ວ ໄດ້ໄປແກງກ່ອນ. ຕອນນີ້ໄດ້ຜັກມາແລ້ວ ຫົວສີໄຄ ຜັກບວບ ຫົວຫອມ ໃບຂີ້ຫູດ ຊິເລີ່ມແກງແລ້ວ. ເອົາລະ ຕອນນີ້ກໍກຳລັງຕຽມໝໍ້ ຕຽມເຄື່ອງແກງ ລ້າງຜັກ ລ້າງຜັກໄວ້ແລ້ວ ແລ້ວເຫັດເພາະຖ້ວຍໜຶ່ງ ແຕ່ວ່າຜັກບັກຫຼາຍໆເລີຍ. ດຽວແລ້ວກະເອົາຫົວສີໄຄ ເອົາຫຍັງລົງໝໍ້. ຫົວສີໄຄ ໃບຂີ້ຫູດ ຕຽມລົງໝໍ້. ປຸງແດ່ແລ້ວ ຕຳໝາກເຜັດ ປຸງ ເອົາເຄື່ອງປຸງໃສ່ໝໍ້ແລ້ວ ແຕ່ຕຳໝາກເຜັດ ແຊບ ມື້ນີ້ແຊບ. ຕຳເອົາພໍດີ ບໍ່ແຫຼກຫຼາຍ. ດຽວເອົາໄວ້ກັດນຳ. ຕອນນີ້ເຄື່ອງປຸງລົງໝໍ້ເບິດ ທັງໝາກເຜັດ ທັງອີ່ຫຍັງລົງຫຼາຍຢ່າງ. ຄົກມີແຕ່ຖ້າຈັກໜ່ອຍ ເອົາໃຫ້ເຫັດຫາຍເຫັດສຸກຈັກໜ່ອຍ ແລ້ວກະເອົາຜັກລົງ ກະຊິກິນໄດ້. ໃສ່ປາ ເພາະວ່າສຸກໄວຢູ່ ໃສ່ປາໜ້ອຍໜຶ່ງ. ດຽວຈັ່ງໃດຊິເອົາໃຫ້ເບິ່ງໃໝ່ເດີ. ໃສ່ເຄື່ອງຄົບລະ ຕອນນີ້ເລີ່ມຫອມແລ້ວ ແລ້ວກໍເອົາລົງແຕ່ໝາກບວບ. ໜ້າກິນ. ບັດເອົາຜັກລົງ ເຫັດໜ້ອຍດຽວໜຶ່ງ ເຫັດເພາະໜ້ອຍດຽວ ແຕ່ວ່າຜັກບັກຫຼາຍໆ. ນີ້ແຫຼະ ໜ້າຕາກໍຊິປະມານນີ້ແຫຼະ ເຮັດເອງແກງເອງ ໄປເກັບຜັກຢູ່ສວນເອງ. ປະມານວ່າ ຄັນເອົາຜັກກັບໃບອີ່ຕູ່ລົງກໍຄືກິນໄດ້ເລີຍ. ຊິໄດ້ຂັ້ນຕອນທີ່ຜັກອີ່ຕູ່ລົງແລ້ວ ຂັ້ນຕອນສຸດທ້າຍ ແລ້ວກໍຊິໄດ້ກິນແລ້ວບັດນີ້ນະ. ຫອມຫວຍໆ ບັດນີ້ພໍຕັກກິນໄດ້. ໄດ້ເວລາກິນແລ້ວ. ໜ້າຕາໜ້າກິນ. ຜັກນີ້ຜັກຫຼາຍແບບຫຼາຍປະເພດ. ຄົນມັກກິນຜັກນະ ຊຳມະປີຫຸບຜຶກ ແຕ່ວ່າແຊບ ຍອມຮັບວ່າແຊບ. ແລ້ວໆ ໄດ້ເວລາກິນແລ້ວ. ແຊບ ແຊບ. ແກງກິນຫຼິ້ນ ຄຶດຢາກ ເປັນຮ້ອນໆ. ປີໜຶ່ງໄດ້ກິນເທື່ອໜຶ່ງ. ສ່ຳນີ້ກ່ອນເນາະ ດຽວຊິໄປຫາແນວອື່ນມາກິນກ່ອນ.